ຢູ່ນີ້ບໍ່ໄກ່ນະ? ຢູ່ນີ້ແຫຼະ ລາວໄຂ່ເດ້ ໄກ່ເຮົາໄຂ່. ເດີ ອ້າຍຊິອະທິບາຍຟັງເດີ. ໂດຍ. ໄປຫາຫຼັກມາ ຫຼັກປະມານສ່ຳນີ້ກໍໄດ້ ໂດຍ ຈັກສີ່ຫຼັກ ແລ້ວກໍກັບ ກ່ອນຊິເທນີ້ ເຮົາຕ້ອງຝັງຫຼັກຂຶ້ນໃຫ້ເຮັດຫຼັງຄາ ແລ້ວກໍຕີຂອບ ເທປູນຢູ່ນີ້ເລີຍບາດນີ້. ໂດຍ. ເຮັດກິນຢູ່ນີ້ເລີຍ. ໂອ້ ແມ່ນຫຍັງນະ? ມີຄົນຂຶ້ນກົກໄມ້ບໍ່? ໂອ້ ຂຶ້ນໄປເອົາໝາກມີ້. ໂອ້ ເບິ່ງເດີ ເບິ່ງເດີ ຄ່ອຍຂຶ້ນໄດ໋ ເນາະ. ປາດໂທ້ ບາດນີ້ພີ່ນ້ອງເອີຍ ເບິ່ງນຳກັນເນາະ. ສີເຄືອບເງົານີ້ ລອບດຽວນີ້ກໍຮູ້ເລື່ອງແລ້ວນະ ສີນີ້. ເພາະວ່າມັນ ສີລາຄາກໍຢາກແພງແດ່ຈັກໜ່ອຍ. ເຮີ ໂອ້ ເບິ່ງໄດ໋ ເບິ່ງໄດ໋ ໂອ້ ໂທ້ ເນາະ. ເອົາ ອັນນີ້ກະສີຂາວນີ້ລອບແລກເນາະພີ່ນ້ອງເນາະ. ມາເບິ່ງ ມາພູດມາຄຸຍນຳກັນອີກເນາະ. ໂອ້ຍ ງາມໆ ບາດນີ້ພີ່ນ້ອງເລີ່ມຕົກແຕ່ງແລ້ວພີ່ນ້ອງເນາະ. ອີ່ຫຍັງກໍແລ້ວແຕ່ພີ່ນ້ອງ ຖ້າບໍ່ຕົກບໍ່ແຕ່ງ ຖ້າບໍ່ເຮັດກະ ມັນກະບໍ່ງາມ. ເພາະສະນັ້ນກໍຂຶ້ນຢູ່ກັບເຮົານີ້ແຫຼະພີ່ນ້ອງເນາະ. ອັນນີ້ກໍຕ້ອງຂອບມຸກຂອບໃຈທາງແມ່ແກ້ວກັບທາງເອື້ອຍເຈນເນາະ ຫຼືວ່າທາງຜູ້ໃຫຍ່ໃຈບຸນຢູ່ທາງຕ່າງປະເທດພີ່ນ້ອງ ເພິ່ນກໍໄດ້ຊົດຊ່ອຍເນາະ ສົມທົບຕັ້ງແຕ່ຫ້ອງນ້ຳ ແລ້ວກໍພ່ວງມາເລື່ອງເຮືອນຄົວເນາະ ມອບໝາຍໃຫ້ທາງຜູ້ຊ່ວຍນີ້ຈັດແຈງ ຫຼືວ່າເຮັດຫ້ອງຄົວໃຫ້ລາວເນາະພີ່ນ້ອງເນາະ. ເອົາ ກະມາຕິດຕາມເບິ່ງນຳກັນອີກເນາະ ຄວາມສວຍຄວາມງາມວ່າເປັນຈັ່ງໃດເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວເນາະ ຢູ່ເຂດຂອງທາງນ້ອງອອນ. ມື້ວານນີ້ກະມາເກັບຕົກທາສີຮອງພື້ນເນາະ. ລອບນີ້ກະນີ້ແຫຼະ ພໍ່ເພິ່ນກຳລັງທາລົງມືຢູ່ພີ່ນ້ອງເອີຍ. ໂອ້ ຄັກແລ້ວນີ້ເນາະ. ງ່າຍຢູ່ດອກເນາະພໍ່ເນາະ ໃຊ້ລູກກິ້ງແບບເນາະ. ເພາະວ່າເຮົາສາມາດອັນນີ້ເລີຍເນາະ ມັນກະຊິບີ ມັນກະຊິເຂົ້າງ່າຍ. ຕາມຮ່ອງນີ້ແຫຼະນີ້ ເຈົ້າຈິ້ມໃສ່ໂລດ ຈິ້ມໃສ່ໂລດ ມັນຈັ່ງງ່າຍຢູ່ດອກ. ເອົາແປ້ງຈິ້ມໃສ່. ແຕ່ຕາມຫຼັກນີ້ ລູກກິ້ງໂຕນຳນີ້ລະ ມັນງ່າຍ ເວລາຈິ້ມໃສ່ຈິກໆໆນະ ເຮົາສາມາດຈິກໆເຂົ້າກະ ມັນກະງ່າຍ. ອັນນີ້ລອບແລກເນາະພໍ່ເນາະ. ແມ່ນໆ ໆ ອີກລອບໜຶ່ງກໍແມ່ນຮຽບຮ້ອຍເນາະ. ເອົາ ແລ້ວກະເບິ່ງເລັ່ງວັນເວລານຳກັນຫັ້ນແຫຼະພີ່ນ້ອງ ເບິ່ງຟ້າຝົນອາກາດຫັ້ນແຫຼະເນາະ ວ່າສີຈັ່ງໃດ. ເພາະວ່າສີກະມັນຢາກເປັນສີຂາວແດ່ແຫຼະພີ່ນ້ອງເນາະ ມີແຕ່ວ່າຮັກສາບໍລະວັດດູແລເອົາຫັ້ນແຫຼະບາດນີ້ ເພາະວ່າມັນເປັນແນວໃດ. ໄປເນາະ ດຽວເບິ່ງລອບໆນຳກັນກ່ອນ. ເງົາເນາະ ສີບໍ່ຮຸ່ງເດ້ພີ່ນ້ອງ ແຕ່ວ່າມັນເປັນສີແບບ ມັນສີສະແລັກຫັ້ນແຫຼະ ກັນຊິເວົ້າກັນ. ໂອ້ ເນາະ ໂອ້ໂທ້ ໃຜຂຶ້ນອັນນະ? ຮະ? ສະບາຍດີເດີ. ໝາກມີ້ຫຍັງອັນນີ້? ໝາກມີ້ໜັງບໍ່? ໝາກມີ້ຫຍັງ? ຮະ? ໜັງບໍ່ ຫຼືວ່າທຳມະດາ? ຄັນໝາກມີ້ອັນໜັງນີ້ມັນພໍກິນຢູ່ເນາະ. ຄັນວ່າໝາກມີ້ແບບວ່າມີ້ຜ່າຍຫັ້ນ ໂອ້ຍ ບໍ່ແມ່ນເວົ້າດອກເນາະ. ບໍ່ໄດ້ປານໃດເດ້ພີ່ນ້ອງ. ເນາະ ເປັນຈັ່ງໃດເນາະ ສີເຮືອນສີຊານເລີ່ມ ຄັນວ່າອັນນັ້ນກະມັນແຫ້ງຄັກຫັ້ນແຫຼະ. ສອງລອບພໍດີເນາະ. ສອງລອບ. ຕົວວານຍັງເຫຼືອໜ້ອຍໜຶ່ງ. ໜຶ່ງຊິອັກ ໜຶ່ງເບິ່ນ ໜຶ່ງຊິເອີຍ. ຕອນນີ້ເຮົາລົງສີຈິງບໍ່ພໍ່ ຫຼືວ່າຍັງສຳຮອງຢູ່? ເອັດເລີຍນະ ຫ້ອງນ້ຳບໍ່? ເອັດຈ້າເລີຍ ຢູ່ເນາະ. ໂອ້ຍ ລົງສີຈິງແລ້ວ. ດຽວຂອບແຄບມັນກໍຈັ່ງເອົາແປງເນາະ. ໂດຍ. ເກັບຕົກເອົາ. ແລ້ວຢູ່ດອກມື້ນີ້ເນາະ. ໄປຢູ່ດອກເນາະ. ສີໄມ້ນີ້ນັ້ນ ຮອບດຽວນີ້ກໍ ມັນໜ້າຈະງາມແລ້ວລະ ມັນເຂັ້ມ. ຮອບໜຶ່ງອີກ. ແຖວລິມຂ້າງ ແຖວນັ້ນແຫຼະ ຫຍັບບິນຈີ້ເຂົ້າໄປ. ຂໍເດີ ເດີເລີຍ ຂໍເດີ. ງາມ. ເບິ່ງນຳກັນ ເຂົ້າໄປເບິ່ງຂ້າງໃນກ່ອນນ້ອງອອນ. ໂດຍ. ນີ້ໃດ ລົມແລ້ວ. ຮະ ແມ່ນຫຍັງ? ລົມແລ້ວ ເຮືອນຄົວ ເຮືອນຄົວ. ໂດຍ. ເຮືອນຄົວ ອັນນີ້ເນາະ. ໂດຍ. ວ່າປາງ່າງເລີຍ. ໄກ່ເຮົາຢູ່ນັ້ນລະ. ໂອ້ ເອົາ ພໍດີແລ້ວ ລົ້ມລົດຈັ່ງຫາເຮັດໃໝ່. ໂດຍ. ເຮົາຢ້ານແຕກໄຂ່ໄກ່. ໄປນີ້ຫ່າງອີ່ຫຼີແຫຼະ. ໂອ້ ມັນກໍດີຄືກັນຫັ້ນແຫຼະເນາະ ເພາະວ່າຈັ່ງໃດມັນກໍຊິເຊ ແລ້ວມັນຊິລົ້ມແຫຼະ. ໂດຍ. ມີແຕ່ໄກ່ຢູ່ນີ້ບໍ່ ໄກ່ນະ? ຢູ່ນີ້ແຫຼະ ແລ້ວໄຂ່ເດ້ ໄກ່ເຮົາໄຂ່. ຢ້ານປຽກແຫຼະ ມັນຝົນຕົກນີ້ປຽກແຫຼະໄກ່ເຮົາ ເຮົາຊິອ້ອມ ຫຼືຍ້າຍໃໝ່ເດີ. ໂດຍ. ແຖວອັນນັ້ນນະ ຍ້າຍໃໝ່ ຢ້ານໄກ່ບໍ່ໄດ້ເຂົ້າ ແບບລາວຢາກ ໄກ່ນັ້ນກໍຍ້າຍອອກໄປໝ່ອງໃໝ່ກ່ອນກໍໄດ້ ຍ້າຍອອກໄປໝ່ອງໃໝ່ ແລ້ວເຈົ້າຮື້ມ້າງເອົາໂລດນີ້ ເກັບລຽງທຳຄວາມສະອາດໃໝ່ແລ້ວ ມີຢູ່ບໍ່ເສົາ? ມີ. ມັນເດ້ແຖວນະ. ໂດຍ ມີ. ເສົາແລ້ວ ດຽວຂຸດຫຼັກ ຈັກສີ່ຫຼັກເນາະ. ໂດຍ. ຝັງລົງ ດຽວເດີ ອ້າຍຊິອະທິບາຍຟັງເດີ. ໂດຍ. ໄປຫາຫຼັກມາ ຫຼັກປະມານສ່ຳນີ້ກໍໄດ້. ໂດຍ. ຈັກສີ່ຫຼັກ ແລ້ວກໍກັບ ເພາະວ່າໄມ້ເຮົານີ້ມັນຍັງຢູ່ ໄມ້ 18 ກໍຍັງຢູ່ຫັ້ນຢູ່ເສັ້ນໜຶ່ງເນາະ. ໂດຍ. ຍັງຢູ່ເສັ້ນໜຶ່ງ ບັດນີ້ເຮົາເຮັດກ່າຍ ເຮັດເຂົ້າ ເຮັດຫຍັງມັນເນາະ. ໂດຍ. ຄັນວ່າເຈົ້າຊິເຮັດຢູ່ເຮັດກິນຢູ່ນີ້ເດີ. ໂດຍ. ແຕ່ວ່າໂຕນີ້ນະມ້າງອອກຊະ. ໂດຍ. ມ້າງໃຫ້ທຳຄວາມສະອາດ ແລ້ວກະ ເພາະວ່າປູນ ແຮ່ ໂດຍ ຊາຍ ຍັງຄົບຢູ່ ດຽວຊິເທປະມານ ໂດຍ ຈັກ ເອົາຈັກ 2 ແມັດກໍໄດ້ພີ່ນ້ອງ ເທໃຫ້ລາວຢູ່ນີ້ອີກ ເອົາ. ໂດຍ. ເທໝ່ອງຖານໆສູງໆຂຶ້ນ. ໂດຍ. ໝ່ອງເຮັດຄົວ ເຮັດຫ້ອງຄົວນ້ອຍກິນຢູ່ນີ້ເລີຍ. ໂດຍ. ແຕ່ວ່າກ່ອນຊິເທນີ້ ເຮົາຕ້ອງຝັງຫຼັກຂຶ້ນໃຫ້ເຮັດຫຼັງຄາ ແລ້ວກໍຕີຂອບ ເທປູນຢູ່ນີ້ເລີຍບາດນີ້. ໂດຍ. ເຮັດກິນຢູ່ນີ້ເລີຍ. ໂດຍ. ແຕ່ວ່າຊິເຮັດໃຫ້ດີກວ່ານີ້. ໂດຍ. ແຕ່ວ່າຕ້ອງມ້າງໂຕນີ້ອອກກ່ອນເດີ. ໂດຍ. ວ່ານ້ອງກຽມກຳລັງຊິໄປເສຍຕັດຫຍ້າແລ້ວ ໄປຕັດຫຍ້າວັນນັ້ນລະເຫັນລົມນີ້ ເຮົາເປັນຫ່ວງໄກ່ ເປັນຫ່ວງແບບໄກ່ໄຂ່ແລ້ວ ເຮົາ ມັນຢາກໃຫ້ ມີຈັກໜ່ວຍໄຂ່ໄກ່? ຫຼາຍ. ຕົ້ມໃສ່ເປັນຫຍັງ? ບໍ່ໄດ້ຕົ້ມໃຫ້ແລ້ວໄດ້ລູກ. ໂອ້ຍ ຫິວເຂົ້າມານີ້ຫົດຕຶ້ມ. ໂອ້ ດີຢູ່ ບໍ່ເປັນຫຍັງເນາະ. ໂດຍ. ເຄື່ອງຂອງເຈົ້າເດ້ ບໍ່ໄດ້ມີຫຍັງຫັກຜຸພັງບໍ່? ບໍ່ໄດ້ມີຫຍັງ ມີແຕ່ລົດຖີບລູກເທົ່ານັ້ນ ໄປພຸ້ນເລີຍ. ດຽວໃຈເຢັນໆ ໂຕນີ້ກ່ອນເນາະ. ໂດຍ. ເພາະວ່າດຽວຫາເສົາມາ ຄືບໍ່ຊຽງເວົ້າແຫຼະ. ໂດຍ. ຝັງຫຼັກຈັກສີ່ຫຼັກ ແລ້ວກະປິ່ນໜ້າໄປພຸ້ນ. ໂດຍ. ເອົາກວ້າງແດ່ຈັກໜ່ອຍ ເຮັດຫຼັງຄາ ມຸງຫຼັງຄາ ໃສ່ສັງກະສີ ແລ້ວກະເທຮອບໆຂ້າງ. ໂດຍ. ຂຶ້ນມາປະມານຈັກ ເອົາຄວາມສູງກໍປະມານຈັກຄືບໜຶ່ງຊະ. ໂດຍ. ເພາະວ່າເ ພື່ອນ້ຳທະລັກມາມັນຈັ່ງບໍ່ປຽກເນາະ. ໂດຍ. ລອບໆຂ້າງກໍຈັ່ງຫາໄມ້ອັດມາປິດກັ້ນເອົາບາດນີ້. ໂດຍ. ຈັ່ງຊີ້ເລີຍ. ໂດຍ. ດຽວເຮັດຫ້ອງຄົວໂຕນີ້ໃໝ່ອີກແລ້ວພີ່ນ້ອງເອີຍ ພໍໄດ້ແກ້ໄຂ ເພາະວ່າເຮືອນຄົວໃຫຍ່ນີ້ເບິ່ງແລ້ວນີ້ເອົາໄວ້ແຕ່ໝ່ອງຖ້ວຍບ່ວງຊາເນາະ. ໂດຍ. ໝ່ອງຢູ່ໝ່ອງກິນ ເອົາໄວ້ຖ້ວຍບ່ວງ. ວ່າບໍ່ຊຽງມອງເຫັນນີ້ຄືປູນກໍຍັງຢູ່ ແຮ່ຊາຍກໍຍັງຢູ່ແຫຼະ. ພໍໄດ້ໝ່ອງເທພື້ນຢູ່ນີ້ເລີຍ. ໂດຍ. ນີ້ຫັນໜ້າຂຶ້ນມາຊີ້ລະ ຫັນໜ້າຂຶ້ນມານີ້ ນີ້ໄປນີ້ ນ້ອງກຳລັງໄປ ກໍຊ່າງບອກລົ້ມແລ້ວເຮືອນຄົວ ແລ່ນໄປເບິ່ງໄຂ່ໄກ່ແຕກບໍ່. ດີແລ້ວ ອັນມັນບໍ່ທັບອີ່ຫຍັງກໍ ເບິ່ງກໍເຫັນແມ່ລາວຢູ່ນີ້ ເດັກນ້ອຍເນາະ ເຫັນແມ່ລາວໄປແບບຕົກໝົດເລີຍ. ນີ້ແມ່ລາວຢູ່ນີ້ ແມ່ໄກ່ ລົ້ມລົງກໍນິ່ງຢູ່ນີ້ເວີ ໄຂ່ໄກ່ ໂດຍ ນິ່ງຢູ່ນີ້ ບໍ່ໄດ້ອັນລຸກບໍ່ໄດ້ຫຍັງ. ໂດຍ ບໍ່ໄດ້ລຸກເລີຍ. ແມ່ນລາວນອນບໍ່? ໂດຍ. ນອນເວັນບໍ່ຈັກບໍ່? ບໍ່ ຕື່ນສວຍເນາະ ແຕ່ເຊົ້ານັ້ນເຮົາໃຫ້ເຂົ້າລາວກິນແລ້ວ. ພໍແລ້ວ ໂດຍ ເຈົ້າໄປໃຫ້ເຂົ້າກິນແລ້ວ ລາວກໍຂີ້ຄ້ານແລ້ວ ລາວກໍນອນຢ່າງດຽວແລ້ວບັດນີ້. ກິນບ່ອນນັ້ນໄດ້ເຂົ້າເດ້ ເຮົາຮ້ອງກໍລາວລົງກິນເຂົ້າ ແລ້ວກິນເຂົ້າກໍຂຶ້ນ ກິນເຂົ້ານອນ ເຮືອນລົ້ມກໍບໍ່ຮູ້ເມື່ອຫຍັງເນາະ ເຮົາບໍ່ສົນໃຈຫຍັງເລີຍ ເຂົ້າລຸກອີກ. ໂອ້ຍເນາະ ໄປຍ່າງໄປເບິ່ງອັນນັ້ນກ່ອນ ມັນມີຫຼັກຮົ້ວຫຼັກຫຍັງຢູ່ບໍ່ແທ້ນະ? ນີ້ເນາະ ໃສ ມີບໍ່? ສັງກະສີກໍເອົາໄວ້ ເກັບອັນນີ້ກ່ອນ ມີເສົາ ໄວ້ສັງກະສີ. ຫຼັກນີ້ບໍ່ໄດ້ລະ ຕັດໃໝ່. ບໍ່ ບໍ່ໄດ້ ມັນແປໂພດ. ໂດຍ ໂຕນັ້ນນະໄດ້ຢູ່ໃນມືເຈົ້ານະ ຫຼັກນະ. ນີ້ໄດ້ ເກັບໄວ້. ຕັດອີກສາມ ນ້ອງໄປຕັດ ເອົາມາອີກຈັກສາມຫຼັກນະ. ໂດຍ. ສາມຫຼັກ ຫຼືວ່າມີກະໄປຫາຕັດຢູ່ປ່າຢູ່ດົງນະ ປະມານຈັກ ເອົາຫຼັກກົມກໍໄດ້. ໂດຍ. ເອົາໃຫຍ່ໆເຕີບເດີ ໂດຍ ເພາະວ່າມັນຈັ່ງໝັ້ນຄົງ. ໄດ້ຊ່ຳຂານີ້ຍັງດີ ຄັນມີນະ. ນ້ອງໄປຫາຕັດລະ. ຫາຕັດປະມານຊ່ຳຂານີ້ກໍໄດ້ ເພາະວ່າເຮົາເຮັດໄລຍະຍາວເດ້. ໂດຍ. ໄປເອົານ້ອຍໆມາຊ່ຳນີ້ນີ້ ໂອ້ຍ ບໍ່ໄດ້ເດ້ ມັນຊິຫັກອີກ. ໂດຍ. ຊ່ຳຂານີ້ກໍໄດ້ ເອົາຍາວສູງປະມານຈັກ 2 ແມັດປາຍພຸ້ນແຫຼະ ເພື່ອມາໄວ້ ມັນຍາວໄວ້ ໂດຍ ດີ ເຮົາກໍກຽນເອົາເນາະ. ໂດຍ. ໂອເຄເນາະ ໄປ ປະມານລະພີ່ນ້ອງ ເອົາຢູ່ດອກ ເຮັດໃສ່ແຈຢູ່ນີ້ເລີຍເນາະ. ໂດຍ. ນີ້ພໍດີ ອັນນ່າ ງ່າໄມ້ງ່າຫຍັງໂຕນີ້ກໍດຽວຈັ່ງຕົກແຕ່ງ. ໂດຍ. ຕັດ ຕັດອອກ. ຕັດຕົກແຕ່ງ ດຶງມານີ້ ເອົາປະມານຈັກ 2 ແມັດຊະ ຍາວຂຶ້ນມານີ້ ເຮັດເຮືອນຄົວເຮັດແຈນີ້ເລີຍ ກິນແລ້ວກໍຄອນຟືນຄອນໄຟກໍຈຸໄປພຸ້ນເລີຍ. ໂດຍ. ອັນນີ້ກໍວ່າກັນພີ່ນ້ອງ ໝ່ອງເກັບເຄື່ອງເກັບຂອງ ໝ່ອງລົດຈັກ ເອົາເຂົ້າໄວ້ໃນເຮືອນບາດນີ້ເດີ. ໂດຍ. ບໍ່ຕ້ອງເອົາໄວ້ໃນນີ້ ຄ່ຳມາກາງຄືນເອົາເຂົ້າໄວ້ໃນເຮືອນ ລັອກກຸນແຈໄວ້ເລີຍ. ໂດຍ. ສະບາຍ ທີ່ເວົ້າກໍໝ່ອງເກັບເຄື່ອງເກັບຂອງຫັ້ນແຫຼະເນາະ. ໂດຍ. ເກັບຂອງຖ້ວຍບ່ວງ ນັ້ນແຫຼະພີ່ນ້ອງ ມັນຫັກກໍບໍ່ແລ້ວ ຈັ່ງຫາໝ່ອງຍ້າຍອັນນີ້ເດີ. ໂດຍ. ຮື້ມ້າງອອກແລ້ວກໍທຳຄວາມສະອາດຕົວນີ້ ແລ້ວກໍຈັ່ງປຸກສ້າງເຮັດໃໝ່ພີ່ນ້ອງ. ໂດຍ. ແບບຍ້າຍຢາກເສຍໄວ້ບ່ອນໃດເດ້ ໄກ. ແຕ່ວ່າພວກເສດຂອນໄມ້ພວກນີ້ບັດຫຼາຍເນາະ. ໂດຍ. ແມ່ນຫຍັງແມ່ນຢາພີ່ນ້ອງ. ເຫັນອອກລູກແລ້ວ ຄ້າຍໆແນ່ນີ້ຍັງໄຂ່ ຈັ່ງວ່າຫາໝ່ອງ ຈັ່ງໂຈມຫາໝ່ອງໄວ້ໝ່ອງໃດໝ່ອງໜຶ່ງກ່ອນກໍໄດ້. ໂດຍ. ຈັກໜ່ວຍ? ຫຼາຍ ຮອດລະ 10 ໜ່ວຍ. 10 ໜ່ວຍ. ໂດຍ. ບາງເທື່ອກໍກວ່າ. ລະວັງເດີ ບໍ່ແມ່ນວ່າໝາກິນ. ນ້ອງຄິດແບບເປັນຫ່ວງເດ້. ຄັນວ່າໝາເຫັນກັບໄຂ່ໄກ່ນີ້ ໂດຍ ບໍ່ໄດ້ຖືກເດ້ ມັນຄາບກິນເດ້. ລາວກິນລະ ໝາກັບແມວ. ໂດຍ. ແມວນີ້ກໍຄືກັນ ມັນສູງໆ ໄຄແນ່. ແມວນີ້ກໍຄືກັນເດ້ ແມວນີ້ກໍ ລູກລາວໄດ້ກ່ອນ ໂຕນັ້ນນັ້ນໃຫຍ່ໝົດແລ້ວ. ລາວອອກອີກ. ເອົາ ອັນນີ້ຈັ່ງວ່າກັນ ເຮົາພູດຄຸຍນຳກັນເພື່ອຂ້າງໜ້າພຸ້ນ ອັນນີ້ເນາະ. ໂດຍ. ໄປ ດຽວໄປເບິ່ງຂ້າງໃນກ່ອນ. ນີ້ ລົດລາງກໍຈັ່ງເອົາມາໄວ້ໃນພີ້ບາດນີ້ນະ. ໂດຍ. ນີ້ ສີຮອບແລກຍັງບໍ່ທັນໄດ້ແຫ້ງປານໃດ ມັນກໍຍັງ ໂອ້ ຮອບແລກມັນຊິເປັນລາງໆ ຊີ້ແຫຼະ ຖ້າຮອບສອງນີ້ກໍງາມລະ. ໂອ້ ຄິວເນາະພໍ່ເນາະ. ຄິວ ຫັ້ນລະ ເຈົ້າໃຊ້ໃຫ້ເບິດປ໋ອງຫັ້ນກ່ອນເດີ ໃຫ້ເບິດປ໋ອງໜຶ່ງ ແຖວເສົານັ້ນກໍຈັ່ງທາໃຫ້ລາວ. ແລ້ວບາດນີ້ ພື້ນນີ້ກໍ ມັນບໍ່ມີແນວອັນນັ້ນກໍ ໂດຍ ເອົາແບບນີ້ແຫຼະ ມັນຈັ່ງທຳມະຊາດ ພື້ນນະ ປັດກວາດມັນຈັ່ງງ່າຍ. ໂດຍ. ຊ່າງເພິ່ນເກັບຕົກ ມື້ນີ້ກໍໜ້າຈະແລ້ວດອກເນາະ. ໂດຍ ຈະເປັນຊ່ວງບ່າຍໆ ຫຼືຊ່ວງທ່ຽງຫັ້ນແຫຼະ. ໄປອັນເສຍຫຍ້າຊັ້ນບໍ່ເຈົ້ານະ? ກຳລັງໄປເສຍຫຍ້າບ່ອນເຮືອນນ້ອງຫ້າງນີ້. ແຕ່ວ່າບໍ່ໄດ້ໄປຊ້ຳເນາະ. ໂດຍ ໄກ່ແບບເຮືອນຄົວລົ້ມກໍຄິດຮອດໄກ່. ຕົ້ມຊະເປັນຫຍັງ ຍາກແທ້ໆເນາະພໍ່. ໄກ່ໂຕດຽວຊື່ ໆ ໄກ່ມີແຕ່ໂຕດຽວເປັນ ເສຍດາຍ ໄກ່ໂຕດຽວ ແຕ່ຕົ້ມປີກາຍມີໄດ້ໄກ່ເດ້. ເສຍດາຍແລ້ວໄກ່ໂຕດຽວ ໄກ່ແລ້ວກໍຄ້ຳຄູນແດ່ເນາະ ໂຕດຽວກໍ ໂອ້ຍ ພໍລາວຈັ່ງຄິດຮອດ. ໂຕດຽວນີ້ແບບນ້ອງຮັກສາ ຍັງນ້ອງຮັກສາ ຊື້ຢາແດ່ໃຫ້ໄກ່ກິນ. ແບບດີກໍໄດ້ລູກ ແບບໄກ່ເຂົາຕາຍໝົດມື້ນັ້ນ ໄກ່ນ້ອງຍັງ ແບບລາວໄດ້ລູກນີ້ເຮົາດີໃຈ. ນີ້ກໍລົ້ມແບບ ນ້ອງຄິດຮອດແຮງ ນ້ຳຕາໄຫຼ. ເອົາ ດຽວຈັ່ງຫາໝ່ອງທີ່ໂຍກຍ້າຍອອກເນາະ. ໂດຍ. ອັນຕູ້ກັບເຂົ້ານີ້ກະພຸ້ນແຫຼະ ບັດແລ້ວແລ້ວຈັ່ງຍົກໂຈມເຂົ້າໄປພຸ້ນເດີ. ໂດຍ. ເອົາຜ້າມາເຊັດ ບາດ ວານນີ້ເຮົາເອົາໄວ້ຢູ່ພຸ້ນເດີ ເວລາຢູ່ຢາກທາສີເດ້. ແຖວໃນເອົາຊຸບຜ້າໃສ່ນ້ຳນຳມາເຊັດ. ໂດຍ. ເອົາຖ້ວຍບ່ວງ ເອົາຫຍັງມາເກັບໄວ້ບາດນີ້ເດີ ແນວຢູ່ແນວກິນຫຍັງຕ່າງໆ. ໄດ້ລະ ນີ້ ໂອ້ ຄັກເດ້ຕູ້ນີ້. ໂດຍ. ມັນກໍບໍ່ໜັກບໍ່ເກີນ ພໍດີງາມ. ລູກເຮົາບໍ່ຮູ້ ນ້ອງຄອນຮູ້ ແມ່ເປັນຫຍັງນີ້ ໂຕເຢັນບໍ່ ແມ່ວ່າບໍ່ ຕູ້ເອົາໄວ້ເຄື່ອງຂອງ. ຕູ້ໃສ່ກັບເຂົ້າ ບໍ່ແມ່ນຕູ້ເຢັນ. ລູກເຮົາຄິດວ່າຕູ້ເຢັນ. ໂອ້ຍເນາະ ເດັກນ້ອຍກໍ ລາວບໍ່ຮູ້ເດ້. ລູກເຮົາວ່າດີ ເວົ້າໃສ່ເຮົາ ມີຕູ້ເຢັນແລ້ວ. ແມ່ນລູກເອີຍ ຕູ້ເຢັນ ເຄື່ອງຕູ້ເອົາໄວ້ຖ້ວຍບ່ວງ ໄວ້ເຂົ້າແດ່. ມີແຕ່ລະວັງໃຫ້ຢ້ານລູກເຕົ້ານະເດີ. ໂດຍ. ມັນເປັນແບນ ຮັກສາໄວ້ ມັນແຕກມາມັນຍາກ. ໂດຍ. ຮຽບຮ້ອຍແລ້ວເດ້. ເນາະ ໂອເຄ ພີ່ນ້ອງ ໜ້າຈະເປັນຊ່ວງບ່າຍໆພຸ້ນລະ ດຽວຈັ່ງອາດຈະສຳເລັດເສັດສິ້ນ. ໄປ ຍ່າງອ້ອມໄປພຸ້ນອີກກ່ອນບາດນີ້. ໂອ້ ຄິວແທ້ນີ້ເນາະ. ຄິວລະ ມື້ວານນີ້ບໍ່ໄດ້ຄິວ ມື້ນີ້ຄິວ. ວ່າມັນສີທາໄມ້ເດ້. ໂດຍ. ສີທາໄມ້ກັບສີອັນນີ້ມັນບໍ່ໄດ້ຄືກັນໃດ໋. ຍ່າງພຸ້ນກໍໄດ້. ສີທາໄມ້ກັບສີນ້ຳນີ້ມັນແຕກຕ່າງກັນ. ສີນ້ຳມັນນີ້ມັນຊິຂິວ. ແບບສີບໍ່ຮຸ່ງ ແຕ່ວ່າມັນງາມສີນີ້. ຊື້ມາສອງປ່ອງ ພໍຢູ່ດອກ ປ່ອງດຽວກໍເນາະ ເຫຼືອອີກແລ້ວ. ກັບທາຫ້ອງນ້ຳຫ້ອງໃນແລ້ວເນາະ ຄົບຂອບໝົດຫັ້ນແຫຼະ. ທາບານປະຕູແດ່. ບານປະຕູຂ້າງນອກຂ້າງໃນແຫຼະ ກັບຂອບແຄບຂອງຫຍັງເບິດຫັ້ນແຫຼະ. ຊິມີແຕ່ສາມຈຸດນະ ຫ້ອງນ້ຳກັບໂຕນີ້ ແລ້ວກໍກັບພຸ້ນ ຕາໜ້າເຮືອນຄົວຫັ້ນ. ນັ້ນກໍໄດ້ລະ. ກ໊ອກໂຕນັ້ນກໍຢຸດກ່ອນກໍໄດ້ນ້ອງອອນເດີ. ໂດຍ. ຫຼືວ່ານ້ຳໃຫ້ມັນ ສີມັນແຫ້ງກ່ອນຈັ່ງໃຊ້ງານ. ກ໊ອກມື້ນັ້ນແບບບໍ່ໄດ້ບອກເລີຍ ຄັນບອກແລ້ວເອົາໄປ ເອົາຖືໝົດ. ນີ້ບອກແຕ່ໂຕນີ້ ໂຕນັ້ນບໍ່ໄດ້ບອກ ລາວບໍ່ຮູ້. ໜ້າຈະພໍຢູ່ດອກເນາະ. ໂດຍ. ໄດ້ເກັບສອຍໃສ່ເບິ່ງນະພໍ່ເດີ. ເອົາຊະເນາະ ມີແຕ່ວ່າຕາມນັ້ນແຫຼະ ດຽວອ້າຍຊິເຂົ້າມາໃໝ່ເດີ ປະມານ ໂດຍ ຊ່ວງບ່າຍພຸ້ນແຫຼະເນາະ. ໂດຍ ໃຫ້ອ້າຍກິນເຂົ້າກ່ອນ. ຊ່ວງບ່າຍພຸ້ນແຫຼະຊິເຂົ້າມາໃໝ່ພີ່ນ້ອງ ເພາະຊິໄປວຽກຕໍ່ອີກຫັ້ນແຫຼະເນາະ. ເອົາ ໂອເຄເດີຫຼ້າເດີ. ໂດຍ. ຈັ່ງວ່າກັນເນາະພີ່ນ້ອງ. ຂອບບຸນຂອບຄຸນ ຂອບອົກຂອບໃຈອ້າຍຫຼາຍໆເດີ. ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ. ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ຂໍທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ເທວະດາຮັກແພງຫຼາຍໆ ມີຄວາມສຸກຄວາມຈະເລີນເດີ. ຂໍສາທຸ ແລະ ທັງໝົດ FC ປ້າລຸງເບິດທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍເດີ ສາທຸ ແລະ ທັງແມ່ແກ້ວກັບເອື້ອຍເຈນ ຂອບບຸນຂອບຄຸນຫຼາຍໆເດີ ທີ່ແມ່ຊົບຊ່ອຍ ແລະ ທັງແມ່ເລັກກັບແມ່ແອນນຳ ຂໍໃຫ້ຢູ່ດີມີແຮງຄືກັນ ໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນ ທັງໝົດຄອບຄົວເອື້ອຍເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ເນາະ ເອົາ ນັ້ນແຫຼະພີ່ນ້ອງ. ເອົາ ອັນອ້າຍລົບກວນແດ່ ອັນ ພໍ່ເອົາ M100 ບໍ່ ຄືສະປອນເຊີ? ຮະ ສະປອນເຊີບໍ່? ສະປອນເຊີເນາະ. ໂດຍ. ອ້າຍລົບກວນໄປຊື້ອັນມາໃຫ້ທາງກໍ່ສ້າງເພິ່ນແດ່ເດີ ເອົາມາຈັກສອງປ໋ອງໃຫ້ແດ່ເດີ. ສະປອນເຊີກໍໄດ້ ຄັນບໍ່ມີສະປອນເຊີກໍເອົາ M100 ກໍໄດ້ເດີ ແຕ່ວ່າເອົາ ເນາະ ພີ່ນ້ອງເນາະ ກໍຊິໄດ້ໄປວຽກຕໍ່ອີກກ່ອນບັດນີ້ເນາະ. ດຽວຈັ່ງມາເບິ່ງຄວາມສຳເລັດນຳກັນ ອາດຈະເປັນຊ່ວງບ່າຍໂມງ ຫຼືວ່າ 2 ໂມງ ຈັ່ງໃດກໍຈັ່ງວ່ານຳກັນບັດນີ້ເນາະ. ໄດ້ພູດຄຸຍສຳລັບທາງຈຸດໂຕນັ້ນນຳແດ່ແຫຼະພີ່ນ້ອງ ເປັນຫ້ອງຄົວ ອາດຈະໃຫ້ສ້າງມີພື້ນຖານໃຫ້ລາວເລີຍໂຕນັ້ນຄັບພີ່ນ້ອງເນາະ. ໝ່ອງຈຸ ໝ່ອງໜຶ້ງເຂົ້າໜຶ້ງນ້ຳ ຢູ່ຫັ້ນອີກເນາະ. ອັນນີ້ຄືເປັນຫ້ອງເກັບເຄື່ອງເກັບຂອງ ຕາມທີ່ເຮົາຄຸຍກັນຫັ້ນແຫຼະພີ່ນ້ອງເອີຍເນາະ. ກໍຕິດຕາມເບິ່ງນຳກັນອີກຕໍ່ໄປ ເພາະວ່າເປັນອຸປະກອນເຮົາມັນກໍຍັງມີຢູ່ນະພີ່ນ້ອງເອີຍ ເປັນແຮ່ເປັນຊາຍ ເປັນອັນນ່າປູນເນາະ ຫຼືວ່າດິນບລັອກກໍຍັງເຫຼືອຢູ່ ພໍໄດ້ຕໍ່ເຕີມ ຫຼືວ່າພໍໄດ້ອັນເຮັດຢູ່ເຮັດກິນເນາະພີ່ນ້ອງເນາະ. ເຮົາກໍຈັ່ງວ່າກັນພີ່ນ້ອງ ເບິ່ງນຳກັນ ຕອນນັ້ນກໍຈັກຍາມໃດແລ້ວເນາະ. ຕິດຕາມເບິ່ງນຳກັນ ເພາະວ່າເຮົາເນັ້ນໃສ່ໂຕນີ້ແຫຼະພີ່ນ້ອງເນາະ. ຮຽບຮ້ອຍແລ້ວກໍຈັ່ງວ່າກັນອີກ ຂັ້ນຕອນຕໍ່ໄປກະໄປເນາະ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ສະບາຍດີ ສະບາຍດີພີ່ນ້ອງເນາະ.